ກໍມາຍາມມີເຫດມີຫຍັງກໍໄດ້ໄປນະ ກໍເລີຍຢາກຫາຄົນໄປຢູ່ເປັນໝູ່ລູກສະໃພ້ກັບຫຼານ. ໂດຍ. ເງິນເດືອນນະໃຫ້ 9000 ບອກໄວ້ນະ. ໂດຍ ເງິນເດືອນເພິ່ນຊິໃຫ້ ກໍແລ້ວແຕ່ແມ່ເອີຍ. ແລ້ວກໍຄືກະເບິ່ງໄປອັນນີ້ສາກ່ອນວ່າເນາະ ຄົນເຮົາທົດລອງງານເນາະ. ໂດຍ. ກໍບໍ່ມີຫຍັງຫຼາຍດອກ ກໍຕື່ນຂຶ້ນມາກໍປົກກະຕິຄືບ້ານເຮົາຫັ້ນລະ ໜຶ່ງ ໄປຫັ້ນນະ ໜູກໍເລີຍວ່າດຽວຊິໃຫ້ເພິ່ນລົມເອງ ຢ້ານວ່າໜູລົມໄປແລ້ວ ຢ້ານວ່າທາງ FC ເພິ່ນວ່າຊິຕົວະຊິຍົວະໄປຂາຍບໍ່ ອີຫຍັງນີ້ນະ ຢ້ານເພິ່ນວ່າຈັ່ງຊີ້ນະ ກໍເລີຍຢາກໃຫ້ທາງ FC ເພິ່ນນີ້ໄດ້ຟັງຈາກປາກ ເນາະ. ຈ້າ. ຖ້າແມ່ນມື້ໄປ ຖ້າແມ່ນອັນສາວບຸນຫັ້ນນັ້ນຢາກໄປນຳ ແບບໄປເຫັນໄປນັ້ນກໍໄປ ໄປນອນຈັກຄືນໜຶ່ງກໍໄດ້ ສອງຄືນກໍໄດ້ ມັນກໍບໍ່ໄດ້ໄກ. ສະບາຍດີເດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ສູ່ໝ່ອງສູ່ບ່ອນເດີພີ່ນ້ອງເດີ ວ່າ FC ທັງຝັ່ງລາວ ຝັ່ງໄທ ແລະ ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າເດີພີ່ນ້ອງເດີ. ເອົາ ພີ່ນ້ອງເອີຍ ມື້ນີ້ທາງສາວບຸນເດີນທາງມາພີ່ນ້ອງ ບ້ານໂພນສິມ ມື້ນີ້ພີ່ນ້ອງເອີຍ ມາຫາຄອບຄົວແມ່ອຸສາພີ່ນ້ອງເນາະ. ດົນແລ້ວທີ່ສາວບຸນບໍ່ໄດ້ເຂົ້າມາພີ່ນ້ອງ ມາຕັ້ງແຕ່ພຸ້ນແຫຼະ ສາວບຸນກໍບໍ່ໄດ້ມີໂອກາດມາທາງນີ້ພີ່ນ້ອງເອີຍ ວຽກຫຼາຍ ທາງສາວບຸນກໍໄປທາງນັ້ນທາງນີ້ຢູ່. ມື້ນີ້ມີໂອກາດກໍເລີຍແວະມາຫາທາງແມ່ອຸສາພີ່ນ້ອງເອີຍ ທີ່ວ່າມາຫາລາວມື້ນີ້ເນາະ ກໍມີວຽກແດ່ພີ່ນ້ອງເອີຍ ຢາກມາຖາມລາວເນາະ ວ່າເຫັນໃນຄລິບລາວຫັ້ນແຫຼະ ວ່າລາວນີ້ຢາກໄປທຳງານຢູ່ໄທວ່າຊັ້ນ ມັນແມ່ນແທ້ບໍ່ ຫຼືວ່າລາວເວົ້າຫຼິ້ນບໍ່ ຫຼືວ່າເວົ້າອີ່ຫຼີຫັ້ນນະພີ່ນ້ອງ ກໍເລີຍຢາກມາຖາມຕໍ່ປາກລາວເນາະ. ມື້ນີ້ສາວບຸນກໍຊິເວົ້າແບບຕົງໆ ເວົ້າແບບບໍ່ອ້ອມຄ້ອມພີ່ນ້ອງເອີຍ ເຂົ້າເລື່ອງເຂົ້າລາວໄປເລີຍເນາະ. ທີ່ລົງມາຫາແມ່ອຸສາມື້ນີ້ພີ່ນ້ອງ ເຫັນລາວເວົ້າໃນຄລິບເນາະ ວ່າລາວນີ້ຢາກໄປທຳງານຢູ່ໄທວ່າຊັ້ນ. ເພາະຫຍັງຈຶ່ງຢາກໄປ ກໍຍ້ອນວ່າບໍ່ມີເງິນບໍ່ມີຫຍັງນີ້ແຫຼະ ກໍເລີຍບໍ່ມີເງິນລ້ຽງລູກລ້ຽງເຕົ້າ ກໍຢາກໄປທຳງານທຳການພີ່ນ້ອງເນາະ. ອັນນີ້ສາວບຸນກໍເຂົ້າໃຈເລື່ອງທີ່ບໍ່ມີເງິນບໍ່ມີຄຳເນາະ ຜູ້ຫຼັກຜູ້ໃຫຍ່ເພິ່ນເຮັດເຮືອນເຮັດຊານໃຫ້ແລ້ວ ອັນນີ້ກໍດີໃຈນຳເພິ່ນເນາະ. ກໍມີເຮືອນຢູ່ເຮືອນເຊົາພີ່ນ້ອງ ແຕ່ເຮົາບໍ່ມີເງິນໃຊ້ ມັນກໍຄືເກົ່າເດ້ພີ່ນ້ອງເນາະ. ກໍຍັງດີໃຈນຳລາວທີ່ວ່າລາວໄດ້ເຮືອນແລ້ວຫັ້ນນະພີ່ນ້ອງ. ມື້ນີ້ກໍເລີຍຢາກມາຖາມລາວວ່າລາວຊິໄປອີ່ຫຼີບໍ່ຫັ້ນນະ. ກໍມີ ພໍດີມີທາງຜູ້ໃຫຍ່ໃຈດີເພິ່ນເນາະ ເພິ່ນຢູ່ຕ່າງປະເທດພຸ້ນແຫຼະ ແຕ່ວ່າເພິ່ນເປັນຄົນໄທ ເພິ່ນເລີຍຢາກມາໃຫ້ສາວບຸນນີ້ຖາມເບິ່ງລາຍລະອຽດຈາກແມ່ອຸສາເນາະ ວ່າລາວຊິໄປແທ້ບໍ່ ຫຼືອີ່ຫຍັງຈັ່ງຊີ້ຫັ້ນນະ. ຖ້າວ່າຊິໄປຈັ່ງໃດກໍຊິໄປຖາມລາວລາຍລະອຽດກັບລາວ. ອັນນີ້ກໍເພິ່ນ ຕາມທີ່ເພິ່ນເວົ້ານຳສາວບຸນມາເນາະ ຄັນວ່າລາວຊິໄປອີ່ຫຼີເພິ່ນກະຊິ ເຮົາກໍເຂົ້າໃຈຢູ່ FC ເພິ່ນກໍເປັນຫ່ວງເປັນໃຍ ຢ້ານວ່າຖືກຫຼອກຖືກຫຍັງປະມານນີ້ນະ. ອັນນີ້ເຮົາກະ ດຽວເຮົາຊິໃຫ້ຄຸຍກັບທາງຜູ້ໃຫຍ່ເພິ່ນນຳຢູ່ເນາະ. ດຽວໄປຖາມທາງແມ່ອຸສາກ່ອນວ່າລາວເປັນຈັ່ງໃດພີ່ນ້ອງ ຢູ່ດີມີແຮງບໍ່? ເຮົາບໍ່ໄດ້ມາດົນ ແລ້ວຈັ່ງມາຖາມລາຍລະອຽດເບິ່ງຫັ້ນນະພີ່ນ້ອງເນາະ. ແຕ່ສາວບຸນກະ ໄປ ດຽວເຂົ້າໄປຫາແມ່ອຸສາ. ໂອ້ ເຄື່ອງປູກລາວແມ່ອຸສາເນາະ. ໂອ້ ອັນນີ້ເຮືອນສາວຈິດລາວ ປິດປະຕູແລ້ວພີ່ນ້ອງ ໄປທາງໃດເນາະ? ພີ້ ປ້າເຕີ ເຮືອນແມ່ອຸສາ. ໂອ້ ລາວເຫັນມາປູສາດຮັບເລີຍໄດ໋ພີ່ນ້ອງເອີຍ. ໂອ້ເທີ ເປັນເວລາດົນນານພີ່ນ້ອງ ພີ້ ເຄື່ອງປູກລາວ ຂີງບໍ່ນະເນາະ. ນີ້ເຮືອນຂອງລາວ. ໂອ້ຍ ຈະແມ່ນປູສາດຕ້ອນຮັບຄັກແທ້ອັນນີ້. ໂອ້ ເອົາ ໂດຍ ສະບາຍດີ. ໂດຍ ໃສຢູ່ກັນສາມຄົນນີ້ແຫຼະ. ໂດຍ. ໃສໄປໃສສອງຄົນ? ເອົາ ຜູ້ໜຶ່ງ ຜູ້ໜຶ່ງ ຜູ້ໜຶ່ງເນາະ ສາມຄົນເດ້ ຂ້ອຍກໍລືມແລ້ວໃດ໋ ເຂົາວ່າມີສີ່ ວ້າຍ ໄປເຮັດອັນວຽກຢູ່ພຸ້ນແຫຼະ ໄອເຕັກພຸ້ນແຫຼະ ທາງພຸ້ນແຫຼະ ກໍ່ສ້າງເຂົາ ໂອ້ ແມ່ນຊະບໍ່ ຫາກໍໄດ້ໄປ ຖ່ານຢູ່ນີ້ບໍ່ ເດ້ ພໍຖ່ານ ໂອ້ ມາ ມາພີ່ນ້ອງ ຕອນເບົາເທເຫັນແລ້ວກໍຈູດຢູ່ເນາະ ເຫັນວ່າມາເບິ່ງໜໍ່ໄມ້ລາວພີ້ນະ ກິນ ໂອ້ ກິນໄດ້ຍອດໜຶ່ງມື້ເຊົ້ານີ້ ກິນຍອດໜຶ່ງອີ່ມຢູ່ບໍ່? ນີ້ເດ້ພີ່ນ້ອງ ລາວປູກໜໍ່ໄມ້ລາວ ເຫັນບໍ່ ມັນອອກນີ້ພີ່ນ້ອງ ອອກຢູ່ບໍ່ກໍນະ? ໃຫ້ໄດ້ຕັດມາເຊົ້ານີ້ ອັນນີ້ກໍອອກຄືກັນ ແຕ່ບໍ່ຫຼາຍ ນີ້ເດ້ ພໍໄດ້ກິນເດ້ນີ້ ຍອດໜຶ່ງກໍຊິອີ່ມຊະບໍ່? ເອົາ ກະໄປໃສ່ທາງອື່ນເດ້ ຫາມາກິນນຳເດ້ ປັດຢາກເອົາຫຼາຍ ກໍເລີຍແຄມກັນ ວ່າຕື່ມກັນຫັ້ນນະແມ່ ເບິ່ງ ຂໍອະນຸຍາດເດີ ໂອ້ ກະແມ່ນແດ່ ຈັກໜ້ອຍລາວກິນຜັກກະຖິນ ກິນເຂົ້າແກງໜໍ່ໄມ້ບໍ່? ໂດຍ ກິນກັບຜັກກະຖິນ ຜູ້ຕົ້ນກ້ວຍກຳລັງແຕກໜໍ່ພີ່ນ້ອງ ໂດຍ ເຜົາຢູ່ນີ້ມັນບໍ່ເໝັນເຂົ້າເຮືອນບໍ່? ບໍ່ ມັນກໍມາບໍ່ຫຼາຍ ແບບວ່າມັນໄປພຸ້ນນະ ມັນພັດໄປພຸ້ນນະ ມັນມາບໍ່ຫຼາຍ ມາໜ້ອຍໜຶ່ງຊີ້ນະ ກໍພັດໄປພຸ້ນ ເຮັດໄດ້ ເຮັດໄປໃນແມ່ບຸນ ມັນບໍ່ມີບ່ອນຫັ້ນນະ ແລ້ວເຮັດອັນນີ້ກໍຄືວ່າແຫຼະ ບາງນັ້ນຍັງບໍ່ໄດ້ມີ ກໍບາງນັ້ນກໍຊິຕາຍພື້ນນັ້ນ ພື້ນບໍ່ໄດ້ຫັ້ນ ອັນນີ້ແຫຼະພື້ນນັ້ນ ເຮັດແລ້ວກໍຂາຍບໍ່? ຂາຍ ໄປເອົາຢູ່ໃສພື້ນນະ? ພຸ້ນແຫຼະ ໄປຫາແຖວພຸ້ນແຫຼະ ຂໍເອົາ ນີ້ກໍຂໍເອົາ ນີ້ນະ ຂໍແລ້ວ ອັນນີ້ເບິ່ງແດ່ ແບບນີ້ມັນຊິໄດ້ອີ່ຫຍັງ ໄດ້ຫົກເຈັດເປົາ ຊັ້ນມັນບໍ່ມີບ່ອນຫາ ຄືຢູ່ ອັນນີ້ຄົວເຈົ້າຢູ່ນີ້ເລີຍບໍ່? ໂດຍ ຢູ່ນີ້ ໜຶ້ງເຂົ້າໜຶ້ງນ້ຳຢູ່ນີ້ເລີຍ ໄປຍ່າງເອົາ ບັດເວລານ້ຳກໍບໍ່ໃຫ້ເວົ້າເດ້ ມັນຖ້ວມນະ ກະຢ່າມັນ ເນາະ ເວລານ້ຳກໍຢູ່ໄປນັ້ນແຫຼະ ເຮັດໄດ້ ໂອ້ ຄັນຢາກດັງຢູ່ເທິງ ບັດເສຍດາຍຫັ້ນນະ ມັນເຫຼືອມເດ້ ຢູ່ເຮືອນຄົວເພິ່ນ ກໍເຮັດໃຫ້ຢູ່ ລົດກະຕຸ້ມຜ້າໃຫ້ຄັກກໍດີ ຫັ້ນເດ້ ເອົາໄວ້ນີ້ບໍ່ລົດນະ? ໄວ້ນີ້ແຫຼະ ກາງຄືນຫັ້ນຈູງ ບາງເທື່ອກໍນະ ກາງຄືນເອົາຂຶ້ນບໍ່? ເອົາຂຶ້ນຢູ່ ບາງເທື່ອກໍບໍ່ໄດ້ເອົາຂຶ້ນ ລັອກໄວ້ເດ້ ລະວັງເດ້ ລັອກກໍມັນເຫາະໄດ້ເດ້ ແມ່ນແຫຼະ ປະຕູປັດພໍຊ່ຳນີ້ຊ້ຳ ໂອ້ ເຄື່ອງປູກແກ້ວ ຜູ້ໝາກຫຸ່ງກຳລັງເປັນ ພີ່ນ້ອງເອີຍ ຜູ້ ໂອ້ຍ ບໍ່ໃຫ້ເວົ້າ ລູກກິນຮອດ 20 30 ໜ່ວຍແລ້ວແມ່ບຸນ ວ່າຊັ້ນ ດົກກວ່ານີ້ອີກ ເດັກນ້ອຍເຂົາບໍ່ມີແນວກິນເນາະ ບໍ່ ບໍ່ມີ ເວລາບໍ່ມີກໍບໍ່ມີ ຂາຍຖ່ານແລ້ວ ສົມມຸດວ່າຂາຍມື້ນີ້ເນາະ ໄດ້ຫົກເຈັດສອບ ແລ້ວກະໝົດແລ້ວບັດນີ້ ໝົດແລ້ວກິນໄປຍັງບັດນີ້ ຕຳໝາກຫຸ່ງໄດ້ບາດນີ້ ແມ່ເອີຍ ຫິວເຂົ້າ ເອີຍ ໄດ້ໝາກຫຸ່ງລູກ ສອບເທົ່າໃດຂາຍ? ໂອ້ຍ ກະສອບລະ 35 ບ້ານນອກເຮົາ ບໍ່ຄືຢູ່ສະຫວັນພຸ້ນ ຢູ່ສະຫວັນ 45 ໂອ້ 50 ເຈມมี่ນັ້ນ ໄປ ນັ່ງ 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 ໄປ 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 ເຈມมี่ນັ້ນໄປເຮັດງານຢູ່ສະຫວັນ ບໍ່ ກຸກກີ້ ກຸກກີ້ ໂຕນີ້ຈິມมี่ ໂຕນັ້ນຈຳມ້ຳ ໂຕນັ້ນນະ ຈຳມ້ຳ ຈິມມິ້ມ ເວີຍເນາະ ໂອ້ ເຮືອນລາວສະອາດພຸ້ນນະ ນີ້ໂຕນີ້ແຫຼະ ມັນພາ ອັນນັ້ນແຫຼະ ເຈົ້າບໍ່ສະອາດ ນີ້ ແມ່ນ ດຽວນີ້ຫັ້ນ ດຽວນີ້ໄດ້ແບບສອງໂຕນີ້ເລີຍ ມາພີ້ລູກ ມາ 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 ນ້ຳໃນເລີຍ ມັນບໍ່ຄວນໄດ້ ເບິ່ງ ເບິ່ງ ໄປເອົານ້ຳກ່ອນ ໄປໄດ້ພີ່ນ້ອງ ກິນບໍ່ກິນກໍເອົານ້ຳຊະກ່ອນ ມັນລົງກ່ອນລູກ ໝາເຮົາບໍ່ໄດ້ອາບນ້ຳ ມັນຈຶ່ງແມ່ນແນວວ່າ ໝາໃນນີ້ແຫຼະ ເຮັດໄດ້ແພງເຂົານີ້ແຫຼະ ມາດົນໆ ມາຫາລາວເທື່ອໜຶ່ງ ເອົາພັດລົມລູກ ເອົາມາ ມາ ໂອ້ຍ ບໍ່ໄດ້ ບໍ່ໄດ້ຮ້ອນ ບໍ່ໄດ້ຮ້ອນປານໃດ ຝົນຕົກຢ່າມື້ນີ້ ແມງວັນ ໄລ່ແມງວັນນີ້ເດ້ ຍັງຫັນດອງໆຄືເກົ່າ ໂອ້ຍ ກໍເຮັດປານນີ້ແຫຼະ ເອົາ ກໍເຮັດ ບໍ່ໄດ້ໄປຫາເຫັດບໍ່? ໂອ້ຍ ໄປຫາບໍ່ໄດ້ ໄດ້ເຫັດຫ້າດອກມື້ວານນີ້ ຄືວ່າເຫັນເຂົາເຈົ້າຂາຍສຸດທາງ ໂອ້ຍ ຂາຍກໍມັນມີບ່ອນອອກນະແມ່ບຸນ ບໍ່ແມ່ນຊິວ່າອອກໄປທົ່ວທີບໄດ້ບໍ່ໄດ້ເດ້ ແບບວ່າເພິ່ນຮູ້ຫັ້ນນະ ເຮົາພັດບໍ່ຮູ້ ວ່າບ່ອນໃດບ່ອນໃດຈັ່ງຊັ້ນ ແພງ ພາກັນຢູ່ກັນກິນຈັ່ງໃດແຕ່ລະມື້ ຢູ່ຊີ້ບໍ່? ຢູ່ແຫຼະ ລູກກໍໄປໂຮງຮຽນນະເດ້ ໝໍນັ້ນນະ ໄປເຮັດວຽກຫຍັງຫັ້ນນະ? ເອົາ ອັນປະຊົມປູນນະນະ ໄປແຕ່ດົນແລ້ວບໍ່? ໂອ້ຍ ຫາກໍໄດ້ຫົກມື້ນີ້ ໄປນຳໃຜນະ? ກໍໄປນຳໝູ່ຫັ້ນແຫຼະ ໝູ່ເຂົາ ບັດມາແລ້ວມານອນພີ້ບໍ່? ບໍ່ໄດ້ ຢູ່ພຸ້ນກິນຢູ່ພຸ້ນ ກິນນຳເພິ່ນ ຢູ່ນຳເພິ່ນ ແນວນີ້ຫັ້ນນະ ລູກເອີຍ ວ່າເຮັດ ວ່າສູ້ຊົນນີ້ແຫຼະ ວ່າແມ່ກໍພໍແຕ່ຊ່ຳນີ້ວ່າ ຊ່ອຍແມ່ເນາະ ຊ່ອຍນີ້ແຫຼະ ຈັ່ງໃດກໍເພິ່ນບໍ່ເກັບອີກ ຄ່າໄຟອີ່ຫຍັງອີກ ວ່າຫັ້ນນະ ຂອງຄ່າກິນແບບນີ້ແຫຼະ ບໍ່ໄດ້ມີວ່າ ລູກກໍວ່າ ແມ່ເອີຍ ວັນທີ 10 ພຸ້ນແຫຼະວ່າ ຫາກໍໄປໄດ້ຫົກມື້ ແມ່ນ ເພິ່ນໃຫ້ເປັນມື້ບໍ່ ຄືໃຫ້ເປັນເດືອນ? ບໍ່ ໃຫ້ເປັນແບບວ່າເດືອນລະສອງເທື່ອອອກຫັ້ນນະ ໂອ້ ເດືອນສອງເທື່ອອອກ ເດືອນໜຶ່ງສອງເທື່ອອອກ ສອງເທື່ອອອກ ແລະວັນລະ ນັ່ງລົງ ບອກເພິ່ນນັ່ງລົງລູກ ວັນລະ 150,000 ເນາະ ມາເດ້ ໃຄແນ່ໄປປັດຕະຫຼາດຕອນນັ້ນເປັນວັນ 50,000 ກີບ ຈັ່ງຊັ້ນ ໃຫ້ຕັ້ງໃຈທຳງານແດ່ ມັນຍັງວ່າໃຫຍ່ແລ້ວແມ່ເອີຍ ວ່າຊິຢູ່ ມັນວ່າຊິຢູ່ນີ້ ບໍ່ເຮັດຄືເກົ່າຄືຫຼັງ ບໍ່ຄືເກົ່າຄືຫຼັງແຫຼະ ແບບປັດກວາດຕະຫຼາດ ເພາະວ່າໄດ້ຫ້າມື້ໄປອອກ ປັດອອກປັດເຂົ້າຄືນໄປອີກ ຈັ່ງຊັ້ນນະນະ ຕັ້ງໃຈແລ້ວ ບໍ່ເຮັດແບບນັ້ນເລີຍວ່າ ເບິ່ງນ້ອງດີກວ່າວ່າ ໂຮງຮ່ຳໂຮງຮຽນ ມື້ວານເກັບສະບອກສະບູຫັ້ນເດ ກໍຕາມພາສາແບບໂຮງຮຽນເນາະ ກໍຄູ່ຫຼັງຄູ່ເຮືອນດອກ ຄູ່ບ້ານດອກ ຫັ້ນນະ ແບບນັ້ນຫັ້ນນະ ຕ້ອງເກັບເງິນເກັບຫຍັງຫັ້ນແຫຼະ ກໍພໍໄດ້ໃຫ້ນ້ອງໃຫ້ນຸ່ງແດ່ວ່າ ແມ່ກໍຊ່ຳນີ້ແຫຼະ ຖ່ານກໍພໍແຕ່ຊ່ຳນີ້ແຫຼະວ່າ ມັນບໍ່ຄ່ອຍມີໄມ້ ແມ່ອັນບຸນເອີຍ ຈະຊິເຮັດແນວໃດ ຫຍັງວ່າເມື່ອຍເດ້ ອັນນັ້ນແຫຼະເມື່ອຍ ເມື່ອຍເດ້ ເຮົາແບບຫາຫຍັງບໍ່ຫຼາຍແລ້ວເມື່ອຍຫັ້ນນະ ມີເຮືອນມີຊານຢູ່ ແຕ່ບໍ່ມີເງິນໃຊ້ເນາະ ມັນກໍຄືເກົ່າແຫຼະເນາະ. ກໍບໍ່ປະໝາດເພິ່ນດອກ ຈັ່ງວ່າສາທຸ ໂດຍ ຜູ້ຫຼັກຜູ້ໃຫຍ່ເພິ່ນອັນນັ້ນໃຫ້ຢູ່ກໍໄດ້ ທີ່ເພິ່ນຊຸ ເພິ່ນ ບ່ອນຢູ່ບ່ອນເຊົາໃຫ້ ຈັ່ງໃດກໍ ແຕ່ວ່າເຮັດບໍ່ໄຫວ. ເອົາ ຢ່າເພິ່ນເນາະ ໃຫ້ເພິ່ນຢູ່ຂອງເພິ່ນ ຢູ່ໄປຈັ່ງຊີ້ແຫຼະເນາະ ແມ່ອຸດສາເນາະ. ຊີ້ແຫຼະ ກໍມີແຕ່ວ່າມື້ນີ້ເນາະ ເຮົາ ເມື່ອຍນຳເງິນນຳຄຳ ຊື້ໄຂ່ ຊື້ໄຂ່ມາຝາກກັບອັນນີ້ ຂະໜົມໄວ້ໃຫ້ເດັກນ້ອຍເຂົາກິນ. ໂດຍ ກໍພໍດີເນາະ ກໍໃສທາງບ່າວເທບໍ່ໄດ້ມາບໍ່ມື້ນີ້? ບໍ່ ເພິ່ນມາຢູ່ເນາະລູກເນາະ. ໄປ ມາບໍ່ມື້ນີ້? ໄປເຮືອນອີຕານ້ອຍໄດ໋. ມື້ນີ້ບໍ່? ບໍ່ ມື້ວານນີ້. ມື້ວານນີ້ ກັບເຮືອນແມ່ເຖົ້າຊຳໂອຈັ່ງນະ. ໂອ້ ອັນນີ້ບໍ່ໄດ້ມາ ມາຫາແມ່ອຸດສາບໍ່ເຫັນ. ເພິ່ນເຂົ້າມາຢູ່ ແຕ່ເຂົ້າໄປຫາເພິ່ນຄົນອື່ນຫັ້ນນະ. ໂດຍ ພໍດີອັນເນາະ ມີເຫັນເຈົ້າເວົ້ານະ ມື້ນີ້ກໍເລີຍຢາກມາຖາມເຈົ້າ ໂດຍ ວ່າຢາກໄປທຳງານຢູ່ໄທຫຍັງຊີ້ນະ ມັນແມ່ນອີ່ຫຼີບໍ່ ຫຼືວ່າເວົ້າຫຼິ້ນຊື່ໆບໍ່ ເຈົ້າກໍເລີຍວ່າຢາກມາຖາມເບິ່ງຫັ້ນນະ. ໂດຍ ກໍຄວາມຈິງຫັ້ນແຫຼະ ແມ່ບຸນຢາກໄປນີ້ແຫຼະ. ຢາກໄປ ຢາກໄປ ແຕ່ວ່າ ຢາກໄປທຳງານ ຢາກໄປທຳງານຫັ້ນນະ ຢາກໄປເຮັດແບບງານບ້ານແບບນີ້ຫັ້ນນະ ແລະເພິ່ນໃຊ້ຫຍັງກໍແລ້ວແຕ່ ໃນງານບ້ານນັ້ນເຮັດໄດ້ຫັ້ນນະ. ຄືວ່າແຫຼະ ເງິນກໍແບບນີ້ແຫຼະ ມັນຈັບໜ້າບິດຫຼັງ ເຮັດຫຍັງກໍເມື່ອຍແຫຼະ ມັນບໍ່ກຸ້ມເນາະ. ບໍ່ ເປັນຫຍັງກໍມາເກັບຫັ້ນ ເປັນຫຍັງມາເກັບອັນນີ້ຫັ້ນເດ້. ກະໄຫວຢູ່ບໍ່ ຊິເຮັດງານນະ? ເອົາ ກໍຊິເປັນຫຍັງ ບໍ່ໄດ້ເປັນຫຍັງແລ້ວ. ເຈົ້າບໍ່ໄດ້ເມື່ອຍນຳຕົນນຳຄີງເຈົ້າບໍ່? ບໍ່ ອັນນີ້ເຮົາຍັງບໍ່ໄດ້ຢູ່ຢາຢູ່ ບໍ່ໄດ້ອັນນັ້ນເດ້. ເຮົາຢາກເຂົ້າຊະໂລມ ບັດບໍ່ມີ ຈຳໜ້າບິດຫຼັງເນາະ. ຖາມເຂົາວ່າ 450,000 ຊະໂລມຫັ້ນ. ຈັກປີລະອາຍຸເຈົ້າ? 40 ປາຍ. ກໍຊິລຸ້ນຂ້ອຍນີ້ບໍ່ຈັກເນາະ. 40 ປາຍ ແຕ່ວ່າອົດໆຢາກໆເດ້ ເຮົາບໍ່ໄດ້ອີ່ມເດ້ ກິນຫຍັງຫັ້ນນະ. ເຈົ້ານັ້ນຊິໄປອີ່ຫຼີ ບັດລູກເຕົ້າເຈົ້າເດ້ ຊິຢູ່ນຳໃຜຄັນເຈົ້າໄປ? ບໍ່ເປັນຫຍັງ. ເຂົາຊິຢູ່ນຳໃຜ? ຢູ່ນຳທີ່ວ່າເມື່ອກີ້ນີ້ເດ້ ລາວ ຂ້ອຍຊິໃຫ້ລາວຢູ່ນີ້ ແບບວ່າ ເພິ່ນເປັນໃຜ? ເພິ່ນເປັນພີ່ນ້ອງ ພີ່ນ້ອງທາງພໍ່ຢູ່ບ້ານ ແຕ່ລາວມາເຮັດວຽກຢູ່ພີ້ຫຼາຍປີແລ້ວ 10 ປາຍປີແລ້ວ. ແນວນັ້ນຫັ້ນນະ. ເພິ່ນຊິມາຢູ່ເຮືອນເຈົ້ານີ້ຖ້າ? ເພິ່ນຊິມາຢູ່ໃນນີ້ ເບິ່ງເດັກນ້ອຍເດ້. ແບບວ່າເພິ່ງພາໄດ້ຫັ້ນນະ ຄັນວ່າເພິ່ງພາບໍ່ໄດ້ ແຕ່ຜ່ານມາກໍບໍ່ເຫັນແມ່ອຸດສາຊິໄປຫັ້ນເດ້ ຢາກໄປຫັ້ນນະ. ກໍຄິດຮອດ. ເພິ່ນນະເຮັດງານຫຍັງເພິ່ນ? ເພິ່ນເຮັດງານຫັ້ນຍາມ. ແລ້ວເພິ່ນມາຢູ່ ນອນຢູ່ເຮືອນເຈົ້ານີ້? ໂດຍ ຊິໃຫ້ແບບນັ້ນ. ຊິໃຫ້ລາວມາຢູ່ນຳລູກຖ້າ. ໂດຍ ເຮັດຢູ່ເຮັດກິນຫັ້ນແຫຼະ ຈັ່ງຊັ້ນນະ. ເຈົ້ານະຄິດຢາກໄປອີ່ຫຼີ? ຢາກໄປອີ່ຫຼີ ຄວາມຈິງອີ່ຫຼີຫັ້ນນະ ເຮັດໄດ້ ມັນເຮັດບໍ່ໄດ້. ໂດຍ ແມ່ນ ຂໍແຕ່ໄດ້ເງິນແລ້ວກໍຝາກມາໃຫ້ລູກຫັ້ນນະ. ຄືວ່າຄັນສົມມຸດເຈົ້າໄປນີ້ ລົດລາງເຈົ້າເດ້ ເຈົ້າຊິເອົາມ້ຽນໃສ? ລົດຫັ້ນ ລົດເອົາຂຶ້ນມາໄວ້ຢູ່ພີ້ ບໍ່ເປັນຫຍັງ ກຸນແຈກະເອົາໄວ້ນຳລາວນີ້ ແລ້ວກໍລັອກໄວ້ຫັ້ນນະ ອຸ່ນລົດໄວ້ຫັ້ນນະ ອຸ່ນຈັກໄວ້ຫັ້ນນະ ບໍ່ເປັນຫຍັງດອກ. ລູກເຂົາກໍບໍ່ວຸ່ນວາຍ ແມ່ບຸນບອກແລ້ວ. ເຂົາບໍ່ໄດ້ຂີ່? ບໍ່ ບໍ່ໄດ້ຂີ່ ບໍ່ ບອກແລ້ວ. ມີແຕ່ວ່າຫາລົດແບບມືສອງຫັ້ນນະ ມັນຈະຊື້ແບບຄັນລະ 3-4 ລ້ານຫັ້ນເດ້. ແນວນີ້ຫັ້ນນະ. ເຈົ້າຊິໃຫ້ແມ່ເຈົ້າໄປຢູ່ບໍ່ ຄັນໄປທຳງານນີ້? ຊິບໍ່ດື້ບໍ່? ກະຢູ່ກັບເພິ່ນກໍບໍ່ດື້ ບໍ່ ຄັນຢູ່ຄົນອື່ນບໍ່ໄດ້ດື້ໃດ໋ ບໍ່ດື້. ໄປເຮັດງານອັນນີ້ ສົມມຸດວ່າໄປເຮັດງານນີ້ ບໍ່ແມ່ນວ່າໄປປະລີໄປປະລີມາໃດ໋. ບໍ່. ຕັ້ງມົກ ເຈົ້ານີ້ຈັກຊິໄປອີ່ຫຼີ? ຊິໄປອີ່ຫຼີ ບໍ່ຄິດວ່າເດືອນໜຶ່ງສອງເດືອນເນາະ 20 30 ມື້ ໂອ້ຍ ຢາກເມື່ອຍຈັ່ງຊັ້ນຊິ ບໍ່ເຮັດແລ້ວ ແບບນັ້ນບໍ່ເຮັດໄດ້. ທຸກຫຼືຍາກກໍສູ້ຢູ່ໄດ້ ກະເທີນໄດ້ໄປແລ້ວ ຄິດແນວນັ້ນແມ່ບຸນ. ຈັ່ງຊັ້ນໃດ໋ ເຮົາມາຫາເງິນ ຈົນເຖິງວ່າເທົ່ານັ້ນເດືອນເທົ່ານີ້ເດືອນເນາະ ແບບວ່າເຮັດບັດບໍ່ ແບບໃດຈັ່ງຊັ້ນນະ. ຜູ້ສົມມຸດເນາະ ສົມມຸດວ່າໄປນີ້ ຜູ້ທີ່ວ່າເພິ່ນເຮັດເພິ່ນສ້າງໃຫ້ນີ້ ເພິ່ນຊິບໍ່ວ່າອີ່ຫຍັງບໍ່ ຊິບໍ່ຕິອີ່ຫຍັງບໍ່? ເຈົ້າເຄີຍລົມເຄີຍຫຍັງ ເລື່ອງນີ້ເນາະ ກະ ຜູ້ໃຫຍ່ເພິ່ນ ກໍບໍ່ມີເບີເພິ່ນແຫຼະ ແບບວ່າຜູ້ໃຫຍ່ ໃຈດີເພິ່ນເນາະ. ແຕ່ເຈົ້າໄດ້ລົມນຳຢູ່ບໍ່? ແຕ່ວ່າບ່າວແສນນີ້ກະໄດ້ລົມແລ້ວສອງເທື່ອແລ້ວ ເພິ່ນເຂົ້າມາເພິ່ນກໍຖາມ. ໂອ້ ເພິ່ນວ່າບໍ່? ເພິ່ນຖາມ ຖາມແລ້ວແມ່ອຸດສາກໍຕອບວ່າ ໂອ້ຍ ລູກເອີຍ ຈັ່ງຊີ້ແຫຼະ ເງິນຄຳກໍຂາດເຂີນ ແມ່ວ່າແນວນີ້ ກະລູກວ່າ ຊິໄປ ໄປນຳໃຜ ລູກກໍຖາມຢູ່. ເງິນເດືອນເທົ່າໃດແມ່ ຫັ້ນເດ. ບ່າວຈິດກໍຖາມ ແລ້ວແມ່ກໍບໍ່ຮູ້ຕອບວ່າ ຄັນບໍ່ມີເບີເພິ່ນແລ້ວກໍໃຄແນ່ວ່າຕອບເນາະ ວ່າຊິຮູ້ວ່າເງິນເດືອນເທົ່ານັ້ນເທົ່ານີ້ຫັ້ນນະ. ໂດຍ ກໍບໍ່ຮູ້ລູກເອີຍ ກໍອາດຊິໄດ້ຫຼາຍແນ່ ຕອບເພິ່ນແນວນັ້ນ. ສຳລັບເພິ່ນ ເພິ່ນກໍຖາມຢູ່ ສອງເທື່ອເຂົ້າມາກໍຖາມ. ບ່າວແສນ ແລ້ວກໍແລ້ວແຕ່ແມ່ວ່າຊັ້ນ. ຂ້ອຍນັ້ນ ແລ້ວແຕ່ແມ່ ຂ້ອຍມາຖາມເນາະ ຂ້ອຍກໍຢ້ານວ່າຜູ້ເພິ່ນເຮັດເພິ່ນຊ່ວຍມາ ແລ້ວຢ້ານເພິ່ນວ່າທີ່ຂ້ອຍມາມື້ນີ້ຄືມີທາງ ໂດຍ FC ຂ້ອຍເນາະ ເພິ່ນນັ້ນ ໂດຍ ຢູ່ເມືອງນອກ ແຕ່ວ່າເພິ່ນຕິດຕາມເຈົ້ານະມາດົນ ແລ້ວເພິ່ນເຫັນຄລິບເຈົ້າໃນເວົ້າເທ່ ແລ້ວວ່າເຈົ້ານີ້ຢາກໄປທຳງານ ໂດຍ ວ່າລາວຢາກເຮັດແທ້ບໍ່ ຫຼືວ່າລາວເວົ້າຫຼິ້ນບໍ່ ເຈົ້າລອງໄປຖາມເບິ່ງດູ ເພິ່ນວ່າແນວນີ້ ໂດຍ ເພິ່ນນະຢາກເອົາເຈົ້ານະໄປເຮັດວຽກຢູ່ເຮືອນນຳລູກຊາຍເພິ່ນ ເພິ່ນນະຢູ່ເມືອງນອກ ສ່ວນລູກຊາຍເພິ່ນນີ້ຢູ່ໄທນີ້ ເພິ່ນເວົ້ານະ ໂດຍ ແຕ່ວ່າຂ້ອຍຊິບໍ່ເວົ້າຫຍັງແທນເພິ່ນ ໂດຍ ແລະເພິ່ນບອກວ່າ ຄັນວ່າມື້ໃດຂ້ອຍມາຫາເຈົ້າແລະ ເພິ່ນຊິໃຫ້ຂ້ອຍນີ້ໂທຫາ ແລະໃຫ້ເຈົ້າລົມກັບເພິ່ນເອງ ໂດຍ ໃຫ້ເຈົ້າລົມກັບເພິ່ນເບິ່ງວ່າ ຄັນວ່າເຮົາເຮັດວ່າ ຄັນວ່າຊິໄປເນາະ ກໍຄືໄປ ບໍ່ແມ່ນວ່າສົມມຸດເຮົາເຮັດບັດເຮັດເບີໃຫ້ແລ້ວ ປີ້ນຄຳວ່າ ບໍ່ໄປ ບໍ່ໄປນີ້ມັນເສຍເດ້ ບັດນີ້ເສຍເງິນເພິ່ນເດ້ ບັດ ເສຍເງິນ ເສຍເງິນ ຄັນ ວ່າ ຄັນໄປກໍຄືວ່າໄປແຫຼະ ໂດຍ ເທື່ອເພິ່ນເຮັດບັດເຮັດເບີໃຫ້ແລ້ວກໍ ເຈົ້າກໍລົມກັນເນາະວ່າ ໂດຍ ແນວໃດຫັ້ນນະ ຂ້ອຍກໍບໍ່ໄດ້ວ່າ ຮະ ຂ້ອຍນະບໍ່ໄດ້ວ່າຫຍັງດອກ ມີແຕ່ວ່າມາຖາມເອງ ແລ້ວຂ້ອຍກໍຊິບໍ່ໄດ້ ຂ້ອຍອີກໜຶ່ງເນາະ ຂ້ອຍກໍບໍ່ໄດ້ຮູ້ເຈົ້າ ໂດຍ ບໍ່ໄດ້ຮູ້ຈັກເຈົ້າຫຼາຍ ໂດຍ ຂ້ອຍກໍບໍ່ຮູ້ວ່າເຈົ້າເປັນຄົນຈັ່ງໃດເນາະ ໂດຍ ຄືເພິ່ນທາງພຸ້ນ ຂ້ອຍກໍ ອັນນີ້ກໍແມ່ນຢູ່ ເພິ່ນເປັນຜູ້ໃຫຍ່ແບບມອບວຽກມອບງານໃຫ້ ແຕ່ຂ້ອຍກໍບໍ່ຮູ້ວ່າເພິ່ນເປັນຈັ່ງໃດ ແຕ່ຂ້ອຍມີແຕ່ເປັນຄົນທາງກາງແຫຼະ ມາຖາມໃຫ້ເພິ່ນ ໂດຍ ແລະເຈົ້າວ່າດີບໍ່ ຂ້ອຍກໍບໍ່ຮູ້ ຊົ່ວບໍ່ ແມ່ນ ຂ້ອຍກໍບໍ່ຮູ້ ນີ້ຄືຄວາມຈິງ ອັນນີ້ ເພາະວ່າຢູ່ຄົນລະບ້ານ ແມ່ນ ຊ້ຳ ຢູ່ຄົນລະບ້ານ ເນາະ ເຮົາບໍ່ໄດ້ຢູ່ນຳກັນ ນອກຈາກວ່າຄົນຄົວດຽວກັນ ໂດຍ ຄັນສົມມຸດເນາະ ໄປຖືກບໍ່ດີ ເພິ່ນມາຕິມາຕຽນກັນຊີ້ນະ ຂ້ອຍນະໃຫ້ຊຸມເຈົ້າຕັດສິນໃຈເອົາເອງ ໂດຍ ແລ້ວຂ້ອຍຊິໂທຫາເພິ່ນ ໃຫ້ເຈົ້າລົມນຳເພິ່ນເດີ ໂດຍ ແລ້ວຈະວ່າ ໂອ້ຍ ເປັນນຳສາວບຸນນີ້ແຫຼະ ມາຈັ່ງຊັ້ນຊີ້ແຫຼະ ຂ້ອຍນັ້ນດົນນັ້ນແຫຼະທີ່ເພິ່ນຖາມຂ້ອຍ ແຕ່ຂ້ອຍນະບໍ່ມີເວລາເຂົ້າມາ ຂ້ອຍ ໂດຍ ຂ້ອຍຫາໂອກາດເຂົ້າມາເພື່ອຊິມາຫາເຈົ້າໄດ້ຫັ້ນນະ ໂດຍ ຂ້ອຍກະວຽກຫຼາຍບໍ່ ກະບໍ່ຫຼາຍປານໃດ ແຕ່ມັນກະບໍ່ຄ່ອຍມີໂອກາດ ແມ່ນແລ້ວແມ່ບຸນ ກໍໄດ້ຍິນເຈົ້າວ່າ ຊິໄປ ຢືນຢັນວ່າຊິໄປແທ້ນີ້ ຂ້ອຍກໍເລີຍຊິລອງໂທຖາມເບິ່ງເພິ່ນ ໂດຍ ຄິດຄັກແລ້ວບໍ່? ຄິດຄັກແລ້ວ ຄິດຄັກແລ້ວ ແຕ່ລະມື້ມີແຕ່ຄິດຊິໄປ ບໍ່ໄດ້ຄິດວ່າຢ້ານຜູ້ນັ້ນມາຕິວ່າຜູ້ທີ່ເພິ່ນຊ່ອຍເພິ່ນຫຍັງ ໂອ້ຍ ເຮັດເຮືອນໃຫ້ແລ້ວກໍໄປ ບໍ່ ມັນເປັນຈັ່ງຊັ້ນ ເຮັດເຮືອນໃຫ້ແລ້ວເນາະ ກໍບໍ່ຕິບໍ່ປະໝາດເພິ່ນຫັ້ນນະ ສາທຸ ຄຸນບຸນຄຸນເພິ່ນທີ່ເພິ່ນເຮັດໃຫ້ຢູ່ເນາະ ໂດຍ ເພິ່ນຊ່ວຍເຫຼືອຫັ້ນນະ ແລະເງິນຫັ້ນນະ ແມ່ບຸນຫັ້ນນະ ເງິນເດ້ຊະ ແມ່ນເນາະ ມີເຮືອນຢູ່ກໍເງິນ ແບບວ່າໄປ ບໍ່ແມ່ນເຮົາຊິປະຊິຖິ້ມເຮືອນຊານເນາະ ວ່າ ໂດຍ ບໍ່ຢູ່ແລ້ວຈັ່ງຊັ້ນຈັ່ງຊີ້ ບໍ່ແມ່ນຈັ່ງຊັ້ນ ຕ້ອງເຂົ້າໃຈຫັ້ນນະ ຊຸຄູ່ຊຸຄົນເນາະ ໂດຍ ໂດຍ ຈຳເປັນແບບເລື່ອງເງິນຫັ້ນນະ ມັນຫຍັງເຈົ້າຄືຈຳເປັນແທ້ ທີ່ວ່າ ຈ້າ ເພິ່ນບໍ່ຮູ້ຫັ້ນນະ ຄືວ່າເນາະ ເພິ່ນບໍ່ຮູ້ນຳເຮົາ ເບິ່ງ ດຽວຂ້ອຍຊິລອງໂທໃສ່ວ່າເພິ່ນວ່າງບໍ່ເນາະ ດຽວກ່ອນເດີ ດຽວຊິລອງໂທຖາມເບິ່ງເພິ່ນກ່ອນ ດຽວຊິໃຫ້ເຈົ້າລົມເອງ ແລະຊິໃຫ້ເພິ່ນຄຸຍກັບເຈົ້າເອງ ຫວ່ານກາຍແລ້ວ ຕົກມັນນີ້ເນາະ. ທາງຜູ້ໃຫຍ່ເນາະ ຊິໃຫ້ທາງແມ່ອຸສາລົມກັບເພິ່ນເນາະ ວ່າຈັ່ງໃດເລື່ອງທຳງານທຳການນັ້ນແຫຼະ. ສະບາຍດີເດີພີ່. ຮັລໂຫຼ ຈ້າ ສະບາຍດີ. ເອົາ ແມ່ອຸສາລົມກັບເພິ່ນ ສະບາຍ ພໍດີນອນ. ຈ້າ ຈ້າ ບໍ່ເປັນຫຍັງ. ສະບາຍດີເດີແມ່ເອີຍ. ຈ້າ ຈ້າ. ເປັນຈັ່ງໃດເດ້ ຢູ່ດີມີແຮງບໍ່ນໍ? ຈ້າ ຢູ່ດີມີແຮງຢູ່. ໂດຍ. ເປັນຈັ່ງໃດ? ນີ້ແຫຼະ ທີ່ວ່າພີ່ໃຫ້ໜູມາຖາມເລື່ອງທີ່ວ່າເພິ່ນຢາກໄປທຳງານຢູ່ໄທຫັ້ນແຫຼະ ບັດນີ້ກໍເລີຍວ່າຢາກໃຫ້ພີ່ລົມກັບເພິ່ນວ່າເຮັດງານອີ່ຫຍັງ ເຮັດຢູ່ໃສຫັ້ນນະ ໃຫ້ພີ່ອະທິບາຍໃຫ້ລາວຟັງ. ຈ້າ. ຈ້າ ອັນ ຢູ່ໜອງບົວລຳພູ. ຈ້າ. ຈ້າ ບ້ານຢູ່ໜອງບົວລຳພູ ກໍເຮັດງານບ້ານປົກກະຕິນີ້ລະ. ຈ້າ. ບ້ານກໍບໍ່ໄດ້ຫຼັງໃຫຍ່ຢູ່ ໄປກໍໄປຢູ່ເປັນໝູ່ລູກສະໃພ້ກັບຫຼານ ອັນລູກສະໃພ້ເຂົາກໍຄອດ. ໂດຍ. ແລ້ວລູກຊາຍເຮັດ ລູກຊາຍນະກໍອັນ ເຮັດມູນນິທິ ແລ້ວກໍໄປກໍມາ ຍາມມີເຫດມີຫຍັງກໍໄດ້ໄປນະ ກໍເລີຍຢາກຫາຄົນໄປຢູ່ເປັນໝູ່ລູກສະໃພ້ກັບຫຼານ. ໂດຍ. ເງິນເດືອນນະໃຫ້ 9,000 ບອກໄວ້ນະ. ໂດຍ. ເງິນເດືອນເພິ່ນຊິໃຫ້ ກໍແລ້ວແຕ່ແມ່ເອີຍ. ແລ້ວກະຄືກະເບິ່ງໄປອັນນີ້ສາກ່ອນວ່າເນາະ ຄົນເຮົາທົດລອງງານເນາະ. ໂດຍ. ກະບໍ່ມີຫຍັງຫຼາຍດອກ ກະຕື່ນຂຶ້ນມາກະປົກກະຕິຄືບ້ານເຮົາຫັ້ນລະ ໜຶ້ງເຂົ້າໜຶ້ງນ້ຳ ເຮັດແນວຢູ່ແນວກິນ ຢາກຫຍັງກະເຮັດກິນ. ໂດຍ. ບໍ່ໄດ້ອັນນີ້ດອກ ກະຢູ່ຄືພີ່ຄືນ້ອງ ບໍ່ໄດ້ຄິດວ່າເອົາໄປເປັນລູກຈ້າງຫຍັງ ເອົາໄປຢູ່ເປັນໝູ່ ຈ້າ ໝູ່ລູກໝູ່ຫຼານຫັ້ນລະ ບໍ່ໄດ້ອັນນີ້ຫຍັງດອກ. ໂດຍ. ມີແຕ່ແບບວ່າເພິ່ນທີ່ເອົາເພິ່ນໄປ ເຈົ້າໄປນີ້ນະ ເພິ່ນອີ່ຕົນເຈົ້າວ່າຊີ້ນະ. ໂດຍ ເພິ່ນຕິດຕາມມາດົນແມ່ນບໍ່ພີ່? ແມ່ນ ຕັ້ງແຕ່ແລກໆເລີຍ ຕັ້ງແຕ່ ຢູ່ຕູບພຸ້ນ ບໍ່ທັນພຸ້ນ ຕັ້ງແຕ່ຢູ່ຕູບຢູ່ຫຍັງພຸ້ນລະ ກະເບິ່ງມາ ເບິ່ງມາສູ່ຄົນ ເບິ່ງນີ້ມາສູ່ຄົນ. ເພິ່ນເບິ່ງມາຕັ້ງແຕ່ດົນ ຕິດຕາມມາ. ໂດຍ ແມ່ເອີຍ. ລົມກັບເພິ່ນພີ່ເອີຍ ວ່າຊິຈັ່ງໃດຫັ້ນນະ ໜູກໍເລີຍວ່າດຽວຊິໃຫ້ເພິ່ນລົມເອງ ຢ້ານວ່າໜູລົມໄປແລ້ວ ຢ້ານວ່າທາງ FC ເພິ່ນວ່າຊິຕົວະຊິຍົວະໄປຂາຍບໍ່ ອີ່ຫຍັງນີ້ນະ ຢ້ານເພິ່ນວ່າຈັ່ງຊີ້ນະ ກໍເລີຍຢາກໃຫ້ທາງ FC ເພິ່ນນີ້ໄດ້ຟັງຈາກປາກ ເນາະ. ຈ້າ. ຖ້າແມ່ນມື້ໄປ ຖ້າແມ່ນອັນສາວບຸນຫັ້ນນັ້ນຢາກໄປນຳ ແບບໄປເຫັນໄປນັ້ນກໍໄປ ໄປນອນຈັກຄືນໜຶ່ງກໍໄດ້ ສອງຄືນກໍໄດ້ ມັນກໍບໍ່ໄດ້ໄກເທົ່າໃດເນາະ ຈາກມຸກດາຫານມາ ມັນກໍບໍ່ໄກ. ໂອ້ ບໍ່ໄດ້ໄກປານໃດ. ເພິ່ນຢູ່ໜອງບົວລຳພູ ຄືວ່າຢ້ານທາງ FC ເນາະ ອັນນີ້ເປັນສຽງຈາກທີ່ຜູ້ທີ່ເພິ່ນຢາກໃຫ້ແມ່ອຸດສາໄປຢູ່ນຳ ເພິ່ນເປັນ ໂດຍ ຄົນຈັງຫວັດໜອງບົວລຳພູ ແຕ່ວ່າເພິ່ນເອງນີ້ຢູ່ຕ່າງປະເທດເນາະພີ່ເນາະ ທີ່ຢາກ ແມ່ນ ຢູ່ໂປແລນ ຢູ່ປະເທດໂປແລນ ທີ່ເພິ່ນຢາກເອົາລູກ ຢາກເອົາແມ່ອຸດສາໄປ ໂດຍ ຢາກຄືໄປເປັນໝູ່ລູກສະໃພ້ ເພິ່ນນະ ໂດຍ ມີ ໂດຍ ລູກສະໃພ້ກັບລູກຊາຍຢູ່ບ້ານ ແລະມີລູກສອງຄົນ ແລ້ວເພິ່ນເລີຍຢາກໃຫ້ເຈົ້ານີ້ໄປຢູ່ນຳລູກໃພ້ເປັນໝູ່ລາວ ແລ້ວກໍ ໂດຍ ເຮັດວຽກບ້ານການເຮືອນ ຄືເຈົ້າເຮັດໃນເຮືອນເຈົ້ານີ້ແຫຼະ ໂດຍ ເພິ່ນເວົ້ານະ. ເຂົ້າໃຈຢູ່ ເພິ່ນເວົ້ານັ້ນ. ໂດຍ ອັນນີ້ກໍ ຢາກກິນຫຍັງກໍປູກກິນ ປູກຜັກປູກຫຍ້າກິນ ອັນນັ້ນນະ. ບໍ່ແມ່ນໝານະ. ຢ່າລາວ ປ່ອຍ ໄລ່ໝາອອກແດ່ລູກ. ໄປປ່ອຍແດ່ລູກ. ໝາກໍລົບກວນ. ປ່ອຍແດ່ລູກ. ອີ່ຕົນມັນ. ແຕ່ບໍ່ໃຫ້ເພິ່ນເຂົ້າມາເດີ ຈະພາລາວໄປຫຼິ້ນ. ມີແຕ່ພີ່ ນັ້ນລະ ໄປຢູ່ເບິ່ງວ່າຖ້າເປັນຄືເຮົາເວົ້າ ຄືເຮົາເວົ້າແບບວ່າ ອັນ ຢູ່ແບບອັນນີ້ເນາະ ຢູ່ແບບພີ່ນ້ອງ ຢູ່ແບບລູກຫຼານຈັ່ງຊີ້ນະ ໄປຢູ່ນຳລູກນຳຫຼານຈັ່ງຊີ້ ແລ້ວກະ ອັນ ລູກຊາຍຜູ້ນ້ອຍ ຖ້າແມ່ໄປເບິ່ງຢູ່ ເບິ່ງກ່ອນວ່າຢູ່ໄດ້ບໍ່ ຖ້າລູກຊາຍຜູ້ນ້ອຍຫັ້ນນະ ຢາກໄປນຳ ກໍໃຫ້ໄປທ່ຽວເບິ່ງ. ຢາກໄປທ່ຽວເບິ່ງ ຖ້າເປັນຕາຢູ່ໄດ້ກໍຢູ່ພຸ້ນ ກໍຊິໃຫ້ໄປຮຽນໄປນັ້ນນະ. ບໍ່ໄປແລ້ວແມ່ ບໍ່ໄປວ່າຊັ້ນ. ລູກຊາຍນ້ອຍບໍ່ໄປ. ບໍ່ໄປ ບໍ່ໄປ ກໍບໍ່ໄດ້ ເປັນຫ່ວງ ຄັນແມ່ນ ບໍ່ປານໃດດອກ. ໄດ້ ຢາກໄປທ່ຽວເບິ່ງຫັ້ນນະ ຢາກໄປທ່ຽວເບິ່ງ ແລ້ວກໍສົມມຸດວ່າຢູ່ໄດ້ ວ່າຢາກມາຢູ່ນຳແມ່ຈັ່ງຊີ້ ກໍບໍ່ໄດ້ວ່າຫຍັງ. ໂດຍ ໃຫ້ໄປເລົ່າໄປຮຽນ ມີເອກະສານກໍໄປຮຽນຢູ່ພຸ້ນ ບໍ່ມີບັນຫາຫຍັງ. ໂດຍ. ຕອນນີ້ວ່າບໍ່ຢາກໄປ ຂ້າໄປທ່ຽວຫາແມ່ ຂ້າໄປທ່ຽວຫາແມ່ແລ້ວ ຂ້າຢາກຢູ່ຢາກຫຍັງ ກໍວ່າແນ່ໃຈວ່າຊິຢູ່ ກໍຕຽມເອກະສານໄປ ໄປຮຽນຢູ່ພຸ້ນກໍໄດ້ ບໍ່ມີບັນຫາຫຍັງ. ໂດຍ. ບໍ່ໄດ້ນີ້ຫຍັງ ບໍ່ມີບັນຫາຫຍັງດອກ. ໃຫ້ແມ່ໄປເບິ່ງສາກ່ອນ ຖ້າຢູ່ໄດ້ກໍຢູ່ນຳກັນໄປຈັ່ງຊັ້ນລະ ຮຽນກໍທ່ຽວມາເບິ່ງເອົາ ມັນກໍບໍ່ໄກປານໃດ. ກໍຄຸຍກັບລູກກັບເຕົ້າ ຄຸຍກັບລູກກັບເຕົ້າວ່ານີ້ຈັ່ງໃດກໍຄຸຍກັນ ດຽວນີ້ມັນສື່ສານຫາກັນງ່າຍ ບໍ່ເທົ່າໃດດອກ. ຕອນເຮົາເຮັດໄດ້ນະ ເຮົາກໍເຮັດໄປສາກ່ອນ ຫາຢູ່ຫາກິນໄປສາກ່ອນ. ຢູ່ພີ້ຄືກັນນັ້ນລະ ໄດ້ດີ້ນລົນມາພີ້ກໍເພາະຫຍັງ ເພາະຄວາມທຸກຄວາມຍາກຫັ້ນລະ. ໂດຍ. ດີ້ນລົນມານະ ຕ່າງຄົນກໍຕ່າງດີ້ນລົນ ບໍ່ໄດ້ວ່າເອົາມາອັນນີ້ດອກ. ໂດຍ. ເຫັນຂະຫຍັນ ເຫັນນີ້ກໍຄືຢາກເອົາໄປບົດກິນເຫຼົ້າເມົາຢາຫັ້ນນະ ກໍເລີຍ ກໍອັນເອົາໄປຢູ່ເປັນໝູ່ຫຼານ ໝູ່ລູກຫັ້ນນະ. ກໍບໍ່ມີງານອີ່ຫຍັງຫຼາຍດອກ ເພາະວ່າຖ້າແມ່ນເຂົາເຮັດອີ່ຫຍັງເພີ່ມເຕີມ ເຮົາກໍຊິຫາຜູ້ໃໝ່ໄປລົງ ອັນນີ້ຄືໄປເຮັດງານບ້ານ. ຢູ່ນຳລູກນຳຫຼານ ປູກຜັກປູກຫຍ້າກິນ ຢາກກິນຫຍັງກໍປູກ ຄືຈັ່ງຢູ່ບ້ານເຮົານີ້ລະ ບໍ່ໄດ້ຍາກໄດ້ຫຍັງດອກ ເຂົ້າບໍ່ໄດ້ຊື້ອີ່ຫຍັງ ກໍຢູ່ກິນຢູ່ຫັ້ນເບິດຫັ້ນລະ ແມ້ແຕ່ສະບູຢາສີຟັນກໍບໍ່ຕ້ອງຊື້ ແນວຢູ່ແນວກິນຢາກຫຍັງກໍບອກ ວ່າແມ່ວ່າເຮັດອັນນີ້ກິນບໍ່ລູກ ຄັນເຂົາບໍ່ກິນນຳເຮົາ ເຮົາເຮັດກິນຜູ້ດຽວນະ ອັນໃດເຂົາກິນນຳເຮົາ ເຮົາເຮັດເພື່ອເຂົາ ຈັ່ງຊີ້ນະ ກໍຖາມເອົາ ບໍ່ໄດ້ຍາກດອກເລື່ອງພວກນັ້ນນະ ໃຄຢູ່ດອກ ເພິ່ນເວົ້າ ຊິໃຄແນ່ ໄດ້ຍິນນະບໍ່? ໂດຍ ໂດຍ ຄັນລູກຖາມ ຄັນວ່າອັນແມ່ຢາກກິນອັນນີ້ລະ ລູກກິນນຳແມ່ບໍ່ ຈັ່ງຊີ້ ແຕ່ລູກວ່າອັນກິນເຮົາກໍເຮັດເພື່ອ ແຕ່ບໍ່ກິນເຮົາກໍເຮັດກິນຜູ້ດຽວເທົ່ານັ້ນລະ ໂດຍ ບໍ່ໄດ້ຍາກດອກ ເພາະລູກສ່ວນມາກລູກຊາຍເຂົາຊິສັ່ງກິນເອົາ ເຂົາກໍແນະສັ່ງ ສ່ວນມາກເຂົານະ ເຂົາບໍ່ໃຄ່ນີ້ດອກ ໂດຍ ເຈົ້າ ບໍ່ໄດ້ຍາກເລື່ອງຢູ່ເລື່ອງກິນດອກ ເຈົ້າເຂົ້າໃຈຢູ່ບໍ່ເພິ່ນເວົ້າ? ໂດຍ ເຂົ້າໃຈ ທີ່ເພິ່ນເວົ້ານີ້ ເພິ່ນເອົາເຈົ້ານະໄປຢູ່ ຕື່ນມາເຈົ້າກໍເຮັດງານບ້ານແຫຼະ ເຈົ້າບໍ່ເຂົ້າໃຈຫຍັງ ແລ້ວໃຫ້ຖາມລູກວ່າ ໂດຍ ລູກເພິ່ນຢູ່ແຫຼະ ໃຫ້ແມ່ເຮັດຫຍັງບໍ່? ເຮົາໄປໃໝ່ ໂດຍ ເຮົາຍັງບໍ່ເຂົ້າໃຈງານ ແມ່ນແລ້ວ ຖາມວ່າໃຫ້ແມ່ເຮັດຫຍັງລູກເອີຍ ແມ່ຍັງບໍ່ຈັກ ບອກແມ່ແດ່ເດີ ໃຫ້ເຈົ້າເວົ້າຈັ່ງຊີ້ ໂດຍ ສົມມຸດເນາະ ອັນນີ້ ໂດຍ ເຮົາລົມກັນ ຍັງຢູ່ພີ້ ແມ່ນໆ ເພື່ອຄວາມໝັ້ນໃຈວ່າ ໂດຍ ຢ້ານ FC ວ່າຂ້ອຍນີ້ ໂອ້ຍ ຊິຕົວະຍົວະໄປບໍ່ ອັນນີ້ຂ້ອຍມາຕາມທີ່ຜູ້ທີ່ເພິ່ນຢາກຈ້າງເຈົ້າ ໂດຍ ຄືເພິ່ນວ່ານີ້ແຫຼະເນາະ ຄັນຊິຝາກເງິນໃຫ້ໃຊ້ຊື່ໆກໍໄດ້ຢູ່ ແຕ່ວ່າຢາກໃຫ້ຄົນເຮົານີ້ເອົາແຮງໄປແລກເອົາເງິນແດ່ ໂດຍ ແມ່ນບໍ່ ຂ້ອຍວ່າ ຖືກແລ້ວແມ່ບຸນ ຖືກ ແມ່ນ ເພາະວ່າເພິ່ນເບິ່ງ ຄັນໃຫ້ຊື່ໆ ເພິ່ນກໍໃຫ້ມາແລ້ວ ເປັນເຮືອນ ໂດຍ ເປັນຊານເນາະ ຜູ້ໃຫຍ່ທ່ານອື່ນ ໂດຍ ເພິ່ນໃຫ້ມາ ເພິ່ນສາທຸ ແມ່ນ ບັດນີ້ໃຫ້ເຮົາເອົາແຮງຂອງເຮົານີ້ ໂດຍ ໄປແລກເອົາເງິນມາລ້ຽງລູກລ້ຽງເຕົ້າ ແມ່ອຸດສາກໍຄິດແບບນັ້ນແຫຼະ ນັ້ນລະ ຜູ້ໃຫຍ່ຊ່ວຍມາເນາະ ອັນນີ້ກໍຂໍຂັດຄຳເວົ້າເອື້ອຍໜ້ອຍໜຶ່ງເນາະ ເຂົ້າໃຈທຸກຢ່າງ ບໍ່ເປັນຫຍັງ ເວົ້າໄປໂລດ ຊິໄດ້ອະທິບາຍເຂົ້າໃຈ ແມ່ນ ສູ່ຄົນ ຄືຄົນເຮົາເນາະ ວ່າເປັນຫຍັງຢາກຊ່ວຍຄືບໍ່ຊ່ວຍໂລດ ບາງຄົນກໍຄິດເດ້ ຊ່ວຍໂລດຊ່ວຍໄດ້ ແຕ່ວ່າ ແມ່ນແລ້ວ ເຮົານັ່ງຮັບຢ່າງດຽວ ເຮົາກໍ ໂອ້ ເຮົາກໍຢາກເຮັດງານເຮັດການເພື່ອແລກເອົາເງິນ ແມ່ນແລ້ວແມ່ບຸນເອີຍ ຄິດແບບນັ້ນແຫຼະ ແມ່ອຸດສາຄິດແບບນັ້ນແຫຼະ ແຕ່ ອີກຢ່າງມັນກໍບໍ່ໄດ້ໄກ ເນາະ ເຮືອນຊານກໍເພິ່ນກໍເຮັດໃຫ້ຢູ່ແລ້ວຫັ້ນນະ ສົມມຸດເນາະ ເຈົ້າຢາກມາຢ້ຽມລູກ ເຈົ້າຢູ່ບໍ່ໄດ້ ເຈົ້າກໍບອກເພິ່ນຊີ້ນະ ໂດຍ ບໍ່ໃຫ້ລັກໄປລັກມາ ອັນນີ້ເຮົາຄຸຍກັນກັບຜູ້ໃຫຍ່ເພິ່ນກ່ອນແຫຼະ ໂດຍ ແລ້ວເຮົາຈັ່ງວ່າກັນອີກເທື່ອໜຶ່ງເນາະ ໂດຍ ໂດຍ ໃຫ້ເຈົ້າຄຸຍກັບເພິ່ນວ່າເຈົ້າສົງໄສຫຍັງກໍຖາມເພິ່ນເດີ ໂດຍ ເອົາເອື້ອຍເວົ້ານຳເພິ່ນ ບັດນີ້ໜູເວົ້າແຫຼະ ບໍ່ ມີຫຍັງສົງໄສກໍຖາມ ຄັນແມ່ນ ໂດຍ ຄັນແມ່ນອັນທີ່ມື້ໄປເນາະ ຖ້າສາວບຸນວ່າງກໍໃຫ້ຂ້າມໄປ ຂ້າມໄປ ໄປເບິ່ງນຳກັນ ຈ້າ ຈ້າ ໄປເບິ່ງນຳກັນວ່າຢູ່ຈັ່ງໃດກິນຈັ່ງໃດ ບ້ານກໍຫຼັງບໍ່ໃຫຍ່ດອກ ເພາະວ່າເຮັດບໍ່ທັນໄດ້ແລ້ວ ພໍດີກໍໄດ້ຂະຫຍັບໄວ້ວ່າ ອັນຖະໜົນຊິຕັດຜ່ານບ້ານພໍດີຫັ້ນນະ ບັດທີນີ້ກໍເລີຍຂະຫຍັບໄວ້ ພໍຂະຫຍັບໄວ້ແລ້ວ ພໍໄປປະຊຸມລຸນຫຼັງ ອັນລູກຊາຍວ່າບໍ່ໂດນ ຢູ່ຕິດໜ້າຖະໜົນໃຫຍ່ວ່າຊັ້ນ ກໍເລີຍບໍ່ຕິດຖະໜົນໃຫຍ່ ກໍເລີຍຄ່ອຍຊິເພີ່ມເຕີມ ບັດນີ້ໄດ້ຂະຫຍັບບ້ານໃໝ່ ກໍຄືເຮັດຫ້ອງເຮັດຫັບໄວ້ຫັ້ນລະ ເຮັດຫ້ອງເຮັດຫັບໄວ້ໃຫ້ ກໍບໍ່ໄດ້ນັ້ນດອກ ກໍຢູ່ໃນຫຼັງດຽວກັນນັ້ນລະ ບ້ານກໍບໍ່ໄດ້ໃຫຍ່ໂຕມະໂຫฬານດອກ ບໍ່ໄດ້ນັ້ນດອກ ກໍຄືໄປຢູ່ ຄືເວົ້າຫັ້ນລະ ໄປຢູ່ຄືແບບ ຕື່ນຂຶ້ນມາກໍເຮັດງານບ້ານ ກວາດບ້ານ ຖູບ້ານ ອັນໃດເຮົາເຫັນມັນຮົກ ເຮົາກໍນັ້ນ ອັນໃດເຮົາຊິ ເຮົາຢາກມ້ຽນ ຢາກ ອັນນີ້ມ້ຽນບໍ່ລູກ ເອົາໄວ້ຈັ່ງໃດ ຈັ່ງໃດກໍຖາມເຂົາຫັ້ນນະ ໂດຍ ຄືເຮົານີ້ເນາະ ອັນນັ້ນ ໂດຍ ແມ່ນແລ້ວ ລູກສາວບ້ານມັນຮົກ ເພາະຫຍັງຮົກ ເພາະວ່າອັນລູກສະໃພ້ຫັ້ນນະ ກໍບໍ່ໄດ້ເປັນຄົນນີ້ດອກ ແນວເຂົາທ້ອງເນາະ ຈັກເດືອນ ຊົ່ວຊິໄດ້ຍົກຂອງໜັກກໍບໍ່ໄດ້ນະ ແລ້ວມາຄອດແລ້ວກໍຜ່າຄອດ ຜ່າຄອດແລ້ວກໍເຮັດຫຍັງບໍ່ໄດ້ນະ ໂອເຄ ອັນຫຼາຍເຫດຜົນຂອງມັນ ໂດຍ ມີຫຼານຜູ້ໜຶ່ງກໍຕ້ອງໄປໂຮງຮຽນຈັ່ງຊີ້ ຜູ້ນ້ອຍຫົວຄອດໄດ້ເດືອນໜຶ່ງ ຜູ້ໃຫຍ່ຫັ້ນໄດ້ 5 ຂວບ ແຕ່ຜູ້ໃຫຍ່ຫັ້ນຊິເວົ້າດູແດ່ເດີ ເວົ້າດູດູ ໂດຍ ແມ່ ບໍ່ເປັນຫຍັງ ກະໄຫວຢູ່ບໍ່? ມີຫຼານນ້ອຍນະສອງຄົນ ແຕ່ເພິ່ນບໍ່ໃຫ້ເຈົ້າເອົາດອກ ຄົນນ້ອຍນະ ເພິ່ນລ້ຽງເອງ ເຈົ້າມີແຕ່ເບິ່ງບ້ານເບິ່ງເຮືອນ ກະຢ່າ ເປື້ອນບໍ່ໄດ້ກະ ບໍ່ ຄືວ່າຢູ່ເອງ ບໍ່ໄດ້ລ້ຽງດອກ ໄປ ກໍຄືສົມມຸດວ່າ ອັນ ດຽວຊິບອກ ສົມມຸດວ່າເຂົ້າຫ້ອງນ້ຳເຂົ້າຫຍັງ ອັນ ມັນກໍຊິບອກວ່າ ອັນ ເບິ່ງຫຼານໄວ້ຖ້າໜູແດ່ເດີ ໜູເຂົ້າຫ້ອງນ້ຳອີ່ຫຍັງຈັ່ງຊີ້ນະ ກໍຊິເທົ່ານັ້ນລະ ເວລາເພິ່ນເຂົ້າຫ້ອງນ້ຳ ໂດຍ ເຂົ້າໃຈ. ແຕ່ວ່າອັນຜູ້ໃຫຍ່ຫັ້ນເຮັດຫຍັງຫັ້ນ ຊິຍ່າງນຳ ຊິຖາມ ຢາກເຮັດນຳຄົນຜູ້ໃຫຍ່ຫັ້ນນະ ເວົ້າດຸ ກະດື້ຕາມພາສາເດັກນ້ອຍຫັ້ນລະ. ຕາມພາສາເດັກນ້ອຍ. ຕາມພາສາເດັກນ້ອຍ. ບໍ່ເປັນຫຍັງ. ໃຫ້ແມ່ໄປຢູ່ບໍ່ລະ? ໄປ. ໃຫ້ໄປ ເນາະ. ອັນນີ້ນະ ເງິນເດືອນນີ້ ທາງເອື້ອຍເພິ່ນໃຫ້ແມ່ອຸສານີ້ 9,000 ກ່ອນ ຢູ່ກິນນຳເພິ່ນເບິດ. ຕື່ນມາກະເຮັດ ແລ້ວກະຄືວຽກບ້ານເດ້ ເຮົາເມື່ອຍເຮົາກະເຊົາ ເຮົາບໍ່ໄດ້ເຮັດງານໂຮງງານເດ້. ຍາມມື້ເຊົ້ານະ ສົມມຸດວ່າປູກຜັກປູກມັນນະ ຫຍ້າແມ່ນບໍ່? ຍາມມື້ເຊົ້າຕື່ນຂຶ້ນມາຕັ້ງໝໍ້ເຂົ້າໄວ້ ກໍໄປເຮັດ ໄປຫົດ ໄປຫຍັງ ຄັນແດດອອກ ຄັນຢ່າສູ່ໄປເຮັດ ມັນຊິເປັນລົມ. ຄັນເຈົ້າຢາກປູກ ເພິ່ນເວົ້າຫັ້ນນະ. ປູກກໍປູກພໍໄດ້ກິນເນາະ. ຄັນເຈົ້າບໍ່ຢາກ ເຈົ້າກໍບໍ່ປູກ. ປູກພໍໄດ້ກິນຫັ້ນແຫຼະ. ປູກຢູ່ສອງສາມນານຫັ້ນນະ. ນັ້ນແຫຼະ. ປູກຫັ້ນແຫຼະ. ທາງເພິ່ນ ປູກກິນ ບໍ່ໄດ້ວ່າປູກຊື້ປູກຂາຍດອກ. ອອມຫັ້ນອອມນີ້ ໃສ່ ຜຶກໃສ່ຫັ້ນນະ. ນ້ຳກໍບໍ່ໄດ້ຫາບເດ້ເນາະ. ບໍ່ແມ່ນເຮົາຊິໄປຢູ່ອັນດຳມື້ສອງມື້ເນາະ ເຮົາຢູ່ໄປເລື້ອຍໆ. ນັ້ນລະ ນັ້ນລະ. ສາທຸ ຍັງວ່າແມ່ອຸສານີ້ກໍ ໂອ້ຍ ແມ່ເອີຍ ເລື່ອງເງິນເລື່ອງຄຳໄດ້ເຮັດໄດ້ ມັນຫາຍາກກໍຢາກໄປເນາະ ພວກເຮັດໄດ້ກໍຢາກເຮັດ. ເຮືອນຊານກໍເພິ່ນກໍເຮັດໃຫ້ຢູ່ແລ້ວເນາະ ເພິ່ນກໍຊົດຊ່ວຍເຂົ້າມາແລ້ວ ແມ່ເອີຍ ກໍຄິດໄປນີ້ແຫຼະ ເຮັດໄດ້ ເລື່ອງເງິນນີ້ແຫຼະ ມີເຮືອນຢູ່ກໍໄດ້. ແມ່ນ ມີເຮືອນຫຼັງໃຫຍ່ຫຼັງເຕ ແລ້ວກໍເຮົາບໍ່ມີເງິນ ມັນກໍຢູ່ບໍ່ໄດ້ ເພາະວ່າມັນກໍຕ້ອງເຮັດຕ້ອງຫາກັນສູ່ຄົນ. ໂດຍ. ເຮົາບໍ່ໄດ້ອັນນີ້ດອກ ຜູ້ເພິ່ນເຮັດເຮືອນເຮັດຊານໃຫ້ກໍບໍ່ໄດ້ອັນນີ້ເພິ່ນເດີ. ເພາະວ່າຫຍັງທີ່ລູກຊາຍກໍບໍ່ຄ່ອຍແຂງແຮງດອກ ແຕ່ເພິ່ນເຫັນມັກ ເພິ່ນເປັນຜູ້ພາຍຸນະ. ກໍຄືຊິເຂົ້າໃຈເນາະ ບາດນີ້ ເຂົ້າໃຈແລ້ວເນາະ ເຂົ້າໃຈທີ່ເພິ່ນເວົ້າອອກມານະ. ອັນນີ້ກໍເພື່ອຄວາມກະຈ່າງແຈ້ງ ຢ້ານທາງ FC ເພິ່ນສົງໄສຢູ່ເດ້ ເພາະວ່າສາວບຸນຊິຍົວະໄວ້ຂາຍບໍ່ ຈັ່ງຊັ້ນຈັ່ງຊີ້ເນາະ. ເລື່ອງນີ້ກໍມີແຕ່ໃຫ້ທາງແມ່ອຸສາລາວຕັດສິນໃຈເອງເນາະ ເອື້ອຍເນາະ. ໂດຍ. ແມ່ນ ວ່າລາວຊິ ບໍ່ໄດ້ບັງຄັບ ແມ່ນ ກໍຄືເຫັນນັ້ນນະ ເຫັນເວົ້າໃນຄລິບບ່າວເທ່ ກໍເລີຍອັນນັ້ນ ກໍເລີຍ ຢາກໄປອີ່ຫຼີຫັ້ນແຫຼະແມ່ເອີຍ ເລື່ອງເງິນ. ອັນນີ້ນີ້ມາຖາມນີ້ເພື່ອວ່າໃຫ້ເຈົ້າຕັດສິນໃຈວ່າ ໂດຍ ເຈົ້າຊິເຮັດຈັ່ງໃດເນາະ ບໍ່ໄດ້ບັງຄັບເຈົ້າ. ຄັນເຈົ້າຄິດວ່າ ເຮົາຊິໄປແລ້ວກະເລື່ອງບັດເລື່ອງເບີຈັ່ງວ່າກັນອີກເທື່ອໜຶ່ງນະ. ໂດຍ ຖາມເຈົ້າສາກ່ອນ ເພື່ອວ່າຄວາມແນ່ໃຈຂອງເຈົ້າວ່າຊິໄປແທ້ບໍ່ ແລະໄດ້ຍິນສຽງຜູ້ທີ່ເພິ່ນເປັນນາຍຈ້າງເຮົາ. ໂດຍ. ນີ້ນະ ແລ້ວກະວ່າເຮັດຢູ່ໃສນະ ຄືບ່ອນງານນີ້ກໍຄືບ້ານຂອງເອື້ອຍເພິ່ນນີ້ກໍຢູ່ຫຍັງ ໜອງບົວລຳພູເນາະ ຈັງຫວັດໜອງບົວລຳພູ. ເຮົາກໍບໍ່ເຄີຍໄປຈັກເທື່ອພີ່ນ້ອງເນາະ ແຕ່ວ່າເພິ່ນນີ້ຢູ່ ບ້ານກໍບໍ່ໄດ້ຢູ່ໃນເມືອງດອກ ເປັນໝູ່ບ້ານຫັ້ນລະ ຄືຈັ່ງບ້ານເຮົາເຈົ້າຂ້ອຍທຳມະດານີ້ລະ ຢູ່ເປັນໝູ່ບ້ານ ແຕ່ວ່າບ້ານກໍບໍ່ໄດ້ຕິດໆກັນ ຄືຢູ່ບ້ານຢູ່ສວນຢູ່ຫຍັງນີ້ລະ ມີບໍ່ປາ ມີຫຍັງຢາກກິນກໍ ຢາກກິນປາກໍບອກລູກຊາຍໄປຕົກມາໃຫ້ກິນ ບໍ່ໄດ້ຍາກ. ມີແຕ່ວ່າເນາະ ໃຫ້ລາວຄິດເບິ່ງເນາະ ໃຫ້ລາວຄິດຄັກໆເນາະ ເອື້ອຍເນາະ. ທີ່ມາຖາມ ບໍ່ແມ່ນວ່າຕັດສິນໃຈໂລດແຫຼະ ໃຫ້ຄິດທົບທວນຄັກໆ. ບໍ່ແມ່ນວ່າຊິຄິດ ຄິດມາແລ້ວ ຄິດມາແລ້ວ ຄິດແຕ່ 3 ເດືອນພຸ້ນ ຄິດ 3 ເດືອນແລ້ວ ຄິດ 3 ເດືອນ ແບບວ່າຈັບໜ້າບິນຫຼັງ ເລື່ອງເງິນເລື່ອງທອງຫັ້ນນະ ເຮັດທານກໍພໍແຕ່ສ່ຳນັ້ນ. ບໍ່ແມ່ນຊິບໍ່ເຮັດ ເຮັດເລື້ອຍເດ້ ກໍຄົນມາໄດ້ຫັ້ນ ກໍຄືເຫັນແມ່ບຸນນະໃໝ່ຫັ້ນນະ. ເອົາ ຈັ່ງໃດກໍ ບໍ່ຫຼວງບໍ່ຫຼາຍຫັ້ນນະ ມີແຕ່ ບໍ່ເປັນຫຍັງ ຄິດມາແລ້ວ. ລົບກວນທາງເອື້ອຍສ່ຳນີ້ແຫຼະ ດຽວເຮົາຊິໃຫ້ລາວພິຈາລະນາໃໝ່ເດີ. ບໍ່ເປັນຫຍັງ ມີແຕ່ຈະໄປຢ່າງດຽວເທົ່ານັ້ນແຫຼະ. ມີແຕ່ໃຫ້ທາງ FC ເພິ່ນເນາະ ວ່າມື້ນີ້ເຮົາໄດ້ລົມກັບທາງເອື້ອຍ ຂໍອະນຸຍາດຖາມເນາະ ເອື້ອຍຊື່ແນວໃດ? ຊື່ແດງ. ໂອ້ ເອື້ອຍຊື່ແດງເນາະ ເພິ່ນເຄີຍບອກແລ້ວເນາະ ຊື່ແດງ ເພິ່ນຊື່ເອື້ອຍແດງເນາະ. ເຮົາເອີ້ນເພິ່ນເອື້ອຍເຮົານະ ຄືເຈົ້າກໍເອີ້ນເພິ່ນເອື້ອຍກໍໄດ້ ວ່າຊີ້ກໍໄດ້. ໂດຍ. ແລ້ວເຈົ້ານີ້ຄື ກໍເອື້ອຍລາວ 65 ແລ້ວ. ແມ່ນ ເອີ້ນເອື້ອຍ ສ່ຳເອື້ອຍກົກເຮົາຫັ້ນແຫຼະ. ອາຍຸ 65 ແລ້ວ. ໂດຍ. ເອົ້າ ຊັ້ນເອື້ອຍ ຈັ່ງໃດກໍຂອບຄຸນຫຼາຍໆເດີເນາະ ດຽວໜູຊິລົມກັບລາວ ແບບໃຫ້ລາວພິຈາລະນາໃໝ່ ດຽວຄັນວ່າລາວນັ້ນຈັ່ງໃດກໍ ແລ້ວເຮົາຈັ່ງລົມກັນເນາະເອື້ອຍເນາະ. ໂດຍ. ຈ້າ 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 ຫວັດດີຈ້າພີ່. ຖ້າແມ່ນອັນ ຖ້າແມ່ນໂທມາ ຖ້າສົ່ງເມສເຊັດມາ ຖ້າແມ່ນບໍ່ນອນຫຼັບ ກໍແມ່ນຊ່ວງນີ້ຍາມມື້ເຊົ້າເນາະ ຢູ່ທີ່ 8 ໂມງກວ່າ. ຈ້າ. ຈ້າ ຈ້າ. ອັນ ຖ້າແມ່ນຍາມມື້ເວັນ ຖ້າແມ່ນມີທຸລະຫຍັງ ຄັນແມ່ນໂທບໍ່ຮັບ ຫຼືວ່າບໍ່ຕອບ ມັນກໍແມ່ນຕິດລູກຄ້າຢູ່ເດີ. ໂດຍ ໂດຍ ດຽວໜູຊິຂຽນໄປປະໄວ້ດອກ. ຈ້າ. ຈ້າ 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 ໂອເຄ ຈ້າ. ຈ້າ ຈ້າ ຫວັດດີຈ້າ. ໂອ້ຍ ຫວັດດີເດີເອື້ອຍເດີ. ຈ້າ ຫວັດດີຈ້າ. ຈ້າ ຈ້າ. ຢູ່ດີມີແຮງເອື້ອຍເອີຍ. ອ້າວ ອັນນີ້ກໍຄື ຮະ ບໍ່ເປັນຫຍັງ ຢາກໄປແຕ່ເຫິງແລ້ວ ບໍ່ເປັນຫຍັງ. ພີ່ນ້ອງເອີຍ ອັນນີ້ກໍຄືສຽງທີ່ວ່າ ມັນເຫຼືອເກີນແຫຼະ ແມ່ອຸສາ ຜູ້ເພິ່ນຢາກ ໃຫ້ແມ່ອຸດສາໄປເຮັດວຽກນຳ. ໂດຍ. ເພິ່ນເວົ້ານຳສາວບຸນນະ ທີ່ເພິ່ນເອົາໄປຄືຫຍັງ ເພິ່ນກະເຮືອນຊານເພິ່ນນະ ຫຼັງບໍ່ໄດ້ໃຫຍ່ບໍ່ໄດ້ເຕ ເພິ່ນເວົ້ານະ ຢາກເອົາໄປຄືອີ່ຕົນເຈົ້າ ແລະ ຢາກໃຫ້ເຈົ້າໄປເຮັດ ແມ່ນ ຢາກໄປຢູ່ນຳລູກເພິ່ນແຫຼະ ໂດຍ ເພິ່ນຊິໃຫ້ເງິນໃຫ້ຄຳຊີ້ນະ ພໍໄດ້ມີຜູ້ເປັນໝູ່ເປັນເພື່ອນ ແຕ່ຂ້ອຍກໍບໍ່ຮູ້ດອກວ່າມັນເປັນຈັ່ງໃດເນາະ. ອັນນີ້ກໍເພິ່ນແລ້ວໃຫ້ຊື້ມາຝາກນີ້ ໂອ້ ນີ້ເປັນໄຂ່ນີ້ເນາະ. ໂດຍ. ເປັນຈັ່ງໃດ ໄດ້ຄຸຍກັບທາງຜູ້ໃຫຍ່ເພິ່ນ? ກໍໄດ້ເວົ້າຢູ່ສອງເທື່ອ ລູກ ຄວາມຮູ້ສຶກເປັນແນວໃດ ແຕ່ວ່າດີໃຈບໍ່ຫັ້ນນະ? ກັບຜູ້ຫຼັກຜູ້ໃຫຍ່ກໍບໍ່ເຄີຍມີເບີເພິ່ນເນາະ. ແມ່ຕາ ບໍ່ ເຮົາຖາມວ່າເຈົ້າໄດ້ຄຸຍກັບຜູ້ທີ່ວ່າຢາກໃຫ້ເຈົ້າໄປ ດຽວນີ້ ຊຸມື້ນີ້ ດຽວນີ້ ເມື່ອກີ້ນີ້ ແມ່ນ ເຈົ້າຮູ້ສຶກແນວໃດ? ໂອ້ຍ ກໍດີໃຈແລ້ວເນາະ. ດີໃຈ ຢາກໄປອີ່ຫຼີ. ໂອ້ຍ ຢາກໄປເດ້ແມ່ບຸນເອີຍ ຢາກໄປ ຢາກໄປ ເຮັດໄດ້ ບໍ່ເປັນຫຍັງ. ເຈົ້າມີບໍ່ ບັດອັນປຶ້ມສຳມະນອງ ສຳມະໂນເຈົ້າ? ມີ. ແຕ່ບັດອັນ ຖາມແລ້ວເດ້ ແມ່ອຸດສາຖາມແລ້ວ ບັດພາສປອດຫັ້ນ ແບບວ່າບໍ່ດ່ວນຫັ້ນ 3000 ຄັນດ່ວນ 5000 ຫັ້ນເດ້ ຕຳຫຼວດເຮືອນຫຼັງນັ້ນເດ້. ຖາມແລ້ວ ຖາມແຕ່ເຫິງແລ້ວ ຢາກໄປເດ້ຊະ ໂອ້ ຢາກໄປ ມັນແບບວ່າເມື່ອຍຫັ້ນນະ ມັນອ່ອນ ແບບບໍ່ມີຫຼາຍເດ້ ເຮັດກັນນະ ເທື່ອລະ 200,000 ເທື່ອລະ 300,000 ຈຸດໜັກໄດ້ຫຼາຍເຕີບຫັ້ນ 400,000 ຫັ້ນເດ້ ແລ້ວກໍແຍກພຸ້ນແຍກພີ້ຫັ້ນເດ້ຊະ. ບໍ່ເປັນຫຍັງ ບາດນີ້ກະ ດຽວຂ້ອຍກະຊິ ອັນນີ້ພີ່ນ້ອງເນາະ ກະໃຫ້ທຸກຄົນເຂົ້າໃຈລາວນຳ ສາທຸ ຈັ່ງວ່າ ໂດຍ ໃຫ້ເຂົ້າໃຈລາວນຳ ລາວກໍບໍ່ປະໝາດຍາດຄຸນທີ່ຜູ້ໃຫຍ່ເພິ່ນຊ່ວຍເຫຼືອມາ ທີ່ສະບຸນມາກໍບໍ່ແມ່ນວ່າສະບຸນຊິທັນໄດ້ທັນມາໄດ້ ສະບຸນກໍລົມແຫຼະ ແມ່ບຸນກໍບໍ່ປະໝາດຍາດທ່ານເພິ່ນ ເຂົ້າທຸກເດືອນຫັ້ນນະ ກໍສາທຸ ຜູ້ຫຼັກຜູ້ໃຫຍ່ ແມ່ແກ້ວ ພໍ່ສຸກສະຫວັນເພິ່ນ ແລ້ວກໍແມ່ຍາຕາຫາກະເຫັນນີ້ນະ ແຕ່ວ່າເພິ່ນເຮັດເຮືອນກໍຈົນແລ້ວເນາະ ໂດຍ ແລະເຮັດໄດ້ ຈຳເປັນເລື່ອງເງິນ ເພິ່ນຊ່ວຍເຮືອນນະ ລູກຖາມ ຊິໃຫ້ເພິ່ນມາຍື່ນທຸກເດືອນ ມັນນັ້ນແຫຼະ ຈຶ່ງວ່າບໍ່ແສນຖາມວ່າ ແມ່ເຈົ້າເປັນຫຍັງ ເຈົ້າຈຳເປັນຫຍັງ ເຈົ້າຈຶ່ງຈະໄປເຮັດວຽກ ເພິ່ນວ່າແນວນີ້ ເພິ່ນຖາມຢູ່ໃດ໋ ເປັນໜີ້ເປັນສິນບໍ່ ບໍ່ແມ່ນຈັ່ງຊັ້ນ ກໍເປັນຢູ່ລູກເອີຍ ວ່າບໍ່ຫຼວງບໍ່ຫຼາຍ ສອງສາມແສນ ວ່າຊັ້ນນະ ກໍໃຊ້ໄດ້ ມາຈຸນເຈືອຄອບຄົວນີ້ແລ້ວເນາະ ແຕ່ວ່າແມ່ຫັ້ນມັນແບບເງິນນະ ບໍ່ເຄີຍວ່າມີໃນຖົງຊັ້ນນະ ມັນເປັນຫັ້ນເປັນນີ້ໄດ້ຊັ້ນຫັ້ນນະ ບັດລູກໄດ້ອັນນັ້ນອັນນີ້ ບໍ່ຄ້າງຖົງຄ້າງໄຖ ບໍ່ເຄີຍຈັກເທື່ອ ບໍ່ເຄີຍຈັກເທື່ອ ຊິເຮັດຈັ່ງໃດ ແລ້ວກໍຄິດໄປຄິດມາ ບໍ່ໄດ້ຫຼິ້ນການພະນອກພະນັນບໍ່? ບໍ່ໄດ້ ບໍ່ໄດ້ເປັນຫຍັງ ໄປແລ້ວສະຫງັດຕິ່ງນັ້ນ ຈະໄປກິນເຫຼົ້າເມົາຢາ ບໍ່ ສະຫງັດຕິ່ງ ຮູ້ໂລດນະ ຮູ້ໂລດ ແມ່ເຈົ້າບໍ່ໄດ້ກິນເຫຼົ້າກິນຢາ ບໍ່ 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 ໄປນີ້ກໍຍິນໂລດນະ ໄປ ບໍ່ມີໃຜດອກຊິຕີ ເທື່ອນັ້ນແຫຼະກິນນະ ຄັນວ່າເຫຼົ້າຢາທານັງ ສຸລາມຶນເມົາບໍ່ ເຫັນດອກ ຄັນໄປດອກຮູ້ດອກ ບໍ່ມີໃຜ ມັນປິດໄດ້ດອກ ປະເພດແບບນີ້ ຢ່າງເນາະ ໜຶ່ງ ເຮົາຫາເງິນບໍ່ເປັນ ສອງ ທຸກສິ່ງທຸກຢ່າງທີ່ໄດ້ມາແມ່ນຜູ້ໃຫຍ່ໃຈດີເພິ່ນຊ່ອຍ ໂດຍ ແມ່ນ ຄັນເຮົາໄປກິນໃນສິ່ງທີ່ບໍ່ດີກໍ ຜູ້ເພິ່ນຮູ້ ແລະ ຜູ້ເພິ່ນຊ່ວຍເຮົາມາ ເພິ່ນກໍເສຍໃຈ ອັນນີ້ນັ້ນໃຫ້ເຈົ້າ ຂ້ອຍກະໄດ້ລົມກັບເພິ່ນໃນນີ້ ຂ້ອຍກະ ບໍ່ມີ ບໍ່ມີແມ່ບຸນເອີຍ ໄປນີ້ເຫັນແລ້ວ ຄັນມີຫັ້ນນະ ບໍ່ມີ ບໍ່ເຮັດເປັນຄົນຈັ່ງຊັ້ນ. ເອົາຊັ້ນພີ່ນ້ອງ ດຽວຄລິບນີ້ເຮົາກໍຊິຈົບກ່ອນ ຖ້າຕໍ່ກັນໃນຄລິບໜ້າ ດີໃຈແນວໃດ? ດີໃຈ ດີໃຈໄດ້ໄປນີ້ເດ້ ໄດ້ໄປບໍ່ໄດ້ໄປບໍ່ຈັກແຫຼະ ດີໃຈໄປກ່ອນແຫຼະ ດີໃຈໄດ້ຄຸຍນຳເພິ່ນບໍ່? ດີໃຈໄດ້ຄຸຍນຳເພິ່ນນັ້ນແຫຼະ ທຸກສິ່ງທຸກຢ່າງແມ່ບຸນເອີຍ ພີ່ນ້ອງກໍ ເຂົ້າໃຈແລ້ວຫັ້ນນະ ໂດຍ ອັນນີ້ກໍ ແຕ່ວ່າທາງລູກທາງເຕົ້າບໍ່ແຊນກໍແນວໃດກໍ ເຈົ້າກໍບອກເພິ່ນ ກໍບອກເນາະ ແລ້ວເຈົ້າ ຂ້ອຍຕິດຕໍ່ວ່າຈຸເຈົ້າມີໂທລະສັບ ລູກເຈົ້າໂລດທັກມາບໍ່ໄດ້ ກໍບໍ່ໃຫ້ຕິບໍ່ໃຫ້ຮີ້ກັນເນາະ ເພາະວ່າລາວກໍຢາກເຮັດງານຫັ້ນນະ ລາວກໍບໍ່ປະບໍ່ໄປ ກໍບໍ່ໄດ້ປະບໍ່ໄດ້ຖິ້ມ ມັນຊິປະຊິຖິ້ມ ສົມມຸດກໍບໍ່ໄດ້ປະບໍ່ໄດ້ຖິ້ມ ເນາະ ແມ່ອຸດສາ ສົມມຸດວ່າເຮັດບັດເນາະ ເບິດບັດເຮົາກໍມາຕໍ່ ຕໍ່ມາເຊັນນະ ເຮົາກໍໄປຊີ້ນະ ໄປໆມາໆ ຢູ່ບໍ່ໄດ້ກໍບອກເພິ່ນຊີ້ນະ ອັນນີ້ ເອົາ ພີ່ນ້ອງ ສຳລັບຄລິບນີ້ເອົາປະມານນີ້ສາກ່ອນເນາະ ຕໍ່ໄປກໍຖ້າຕິດຕາມໃນຄລິບໜ້າ ຄລິບນີ້ກໍຈົບສ່ຳນີ້ພີ່ນ້ອງ ຖ້າຕໍ່ກັນໃນຄລິບໜ້າເດີ ຄລິບນີ້ ສະບາຍດີເດີ ສະບາຍດີ.